ສະບາຍດີຈ້າທຸກຄົນ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງນ້ອງຄິງຊາວລາວຄືເກົ່າທຸກຄົນ. ຕອນນີ້ກໍມາພົບພໍ້ໃນບັນຍາກາດຍາມແລງພີ່ນ້ອງ. ຕອນນີ້ກໍແດດສ່ອງໃນອັນເຮືອນຄົວນ້ອງຄິງເນາະທຸກຄົນ ໂຄດແດດໂຄດຮ້ອນເລີຍເນາະພີ່ນ້ອງ. ກະກ່ອນຈະເຂົ້າໄປຮັບຊົມຄລິບ ກະຢ່າລືມກົດໄລ ກົດແຊ ແລ້ວກະຄອມເມັນມາໃຫ້ກຳລັງໃຈນ້ອງຄິງແດ່ເດີທຸກຄົນເນາະ ເພື່ອນ້ອງຄິງຊິມີກຳລັງໃຈເຮັດຄລິບຕໍ່ໄປນະພີ່ນ້ອງເນາະ. ຕອນນີ້ກະເຮົາອັນນັ້ນມາແຕ່ຫາໜໍ່ໄມ້ຈ້າພີ່ນ້ອງນີ້ເນາະ. ເຮົາມາແຕ່ຫາໜໍ່ໄມ້ ແລ້ວກະອັນນັ້ນ ເຮົາເອົາອັນນັ້ນ ນີ້ ລຳກະບົກມານຳທຸກຄົນ. ເຮົາຊິມາແກງໃສ່ອັນນັ້ນ ເຮົາຊິມາແກງໃສ່ໜໍ່ໄມ້ເນາະພີ່ນ້ອງ. ສ່ວນໜໍ່ໄມ້ເຮົາກໍໄດ້ຫຼາຍເຕີບທຸກຄົນ ນີ້ ເພາະວ່າອັນຊ່ວງນີ້ກະຫາບໍ່ຄ່ອຍໄດ້ເດີທຸກຄົນ ເພາະວ່າອັນຄົນມັນຫາຫຼາຍນະພີ່ນ້ອງ ຄົນມັນຫາຫຼາຍແລ້ວເຮົາຫາບໍ່ໄດ້. ອັນນັ້ນເຮົາຊິເອົາໄວ້ເຮັດເສີມກິນຕອນເຊົ້າມື້ອື່ນແດ່ທຸກຄົນ. ແລ້ວກະຊິເຮັດແກງກິນຕອນແລງມື້ນີ້ແດ່ພີ່ນ້ອງ. ກະເຮົາໄດ້ຫຼາຍເຕີບຢູ່ທຸກຄົນ ແຕ່ວ່າຄົນຫານີ້ໂຄດຫຼາຍທຸກຄົນ ເຂົາເຈົ້າຫາໂຄດຫຼາຍເລີຍ. ບາງຄົນແມ່ນເຂົາເຈົ້າຫາບໍ່ເປັນ ແມ່ນເຂົາບໍ່ໄດ້ພີ່ນ້ອງເນາະ ເພາະວ່າຄົນເຂົາຂຸດຫາຫຼາຍນະພີ່ນ້ອງ. ເຮົາກໍໄດ້ຫຼາຍເຕີບຢູ່ທຸກຄົນນີ້ເນາະ. ເຮົາຊິອັນເຮັດເສີມແດ່ ແລ້ວກະຊິເອົາໄວ້ເຮັດແກງແດ່ເດີທຸກຄົນ. ຖອກໃສ່ ເຮົາຊິປອກໃສ່ນີ້. ຝົນບໍ່ຕົກ ມັນອັນໜໍ່ໄມ້ມັນກະອັນອອກບໍ່ຫຼາຍນະພີ່ນ້ອງເນາະ. ຄັນວ່າຝົນຕົກມັນກະຊິອອກຫຼາຍແຫຼະ. ເຮົາຊິກິນອັນສ່ຳນີ້ເນາະພີ່ນ້ອງ ແລ້ວກະເຮົາຊິແກງໃສ່ອັນລຳທີ່ບົກ ຫຼືວ່າລຳກະບົກຫັ້ນນະພີ່ນ້ອງ. ແລ້ວສ່ວນທີ່ເຫຼືອເຮົາກະຊິອັນເຮັດ ເຮົາຊິເຮັດເສີມກິນເນາະ ເພາະວ່າປີນີ້ບໍ່ທັນໄດ້ກິນຮອດອັນເສີມໜໍ່ໄມ້ຊັ້ນພີ່ນ້ອງ ເພາະວ່າຫາບໍ່ໄດ້ ຫາໄດ້ແຕ່ສ່ຳພໍກິນເຮັດແກງນະທຸກຄົນ. ມື້ວານນີ້ເຮົາກໍກິນໜໍ່ໄມ້ເນາະ ແລ້ວກໍຕອນແລງມື້ນີ້ເຮົາກໍຊິກິນຕໍ່ທຸກຄົນ. ຮັດແກງປານິນຕອນແລງວານນີ້ນະພີ່ນ້ອງ ຕອນວ່ານ້ອງຄິງວ່າຊິເອົາໄວ້ກິນຕອນເຊົ້າມື້ນີ້ທຸກຄົນ ແມ່ນບໍ່ໄດ້ກິນເນາະ ເພາະວ່ານ້ອງຄິງລືມອັນນັ້ນ ລືມເອົາໄວ້ ລືມໃສ່ຕູ້ເຢັນນະທຸກຄົນ ກໍເລີຍແມວລະ ອັນນັ້ນ ລັກໄປກິນຈ່ອຍພີ່ນ້ອງ ກໍເລີຍບໍ່ໄດ້ກິນຊ້ຳ. ມື້ນີ້ກະຕອນທ່ຽງແມ່ນອັນ ຕອນທ່ຽງແມ່ນເຮົາກິນເຂົ້າກັບອັນນັ້ນ ກິນເຂົ້າກັບຕຳໝີ່ ບໍ່ແມ່ນ ກິນເຂົ້າກັບຕົ້ມໝີ່ພີ່ນ້ອງ ກິນເຂົ້າກັບຕົ້ມໝີ່ເນາະ ຕົ້ມມາມ່າແລ້ວນະພີ່ນ້ອງ. ເພາະວ່າປານິນເຮົາ ອັນນັ້ນ ຕອນແລກວານນີ້ແມ່ນເຮົາກິນແຕ່ຫົວເນາະ ຍັງອັນນັ້ນ ຍັງແຕ່ອັນນັ້ນ ຍັງເຄິ່ງໂຕຫັ້ນແຫຼະທຸກຄົນ ເຮົາກິນແຕ່ຫົວ ເຫຼືອນັ້ນແມ່ນເຮົາເອົາໄວ້ ວ່າຊິເອົາໄວ້ກິນມື້ນີ້ເນາະພີ່ນ້ອງ ແຕ່ວ່າບໍ່ໄດ້ກິນ ນ້ອງຄິງລືມເອົາໄວ້ອັນນັ້ນຢູ່ຫັ້ນເນາະ ກໍເລີຍລືມເອົາໃສ່ຕູ້ເຢັນ ກໍເລີຍບັດກາງຄືນມາແລ້ວແມວລັກກິນທຸກຄົນ ກໍເລີຍບໍ່ໄດ້ກິນ. ນີ້ຊິເຮັດເສີບທຸກຄົນ. ເຮັດເສີບຈ້ຳແຈ່ວປາແດກພີ່ນ້ອງ. ນີ້ກະຊິອັນເຮັດເສີມເນາະທຸກຄົນ ຊິຕົ້ມແລ້ວອັນນັ້ນ ແລ້ວເຮັດແກງໜໍ່ໄມ້ແລ້ວເຮົາຊິຕົ້ມເນາະ ມີແຕ່ໜໍ່ຂາວໆເນາະ ຫວານໆ ນີ້ທຸກຄົນກິນ ນີ້ເຮົາຊິເຮັດເສີມກິນ. ຮະ ຮະ ເຫຼືອມງ່າຍ. ປອກເປືອກມັນອອກທຸກຄົນ. ຢູ່ອັນແຖວອັນແຖວນ້ອງຄິງຫາໜໍ່ໄມ້ນີ້ ມີໂຄດຫຼາຍເລີຍພີ່ນ້ອງເນາະ. ແຕ່ວ່າເຮົາເອົາອັນສອງສາມລຳເນາະ ສອງສາມລຳເຮົາເອົາ ມັນມີບໍ່ອຶດເນາະ ມີຫຼາຍ. ຊິປະມານນີ້ເດີ. ຊິປະມານນີ້ທຸກຄົນ ແລ້ວເຮົາກໍຊິເອົາໄປລ້າງນ້ຳ ແລ້ວກໍໄປຕົ້ມກັບໜໍ່ໄມ້ເລີຍທຸກຄົນ. ບາງຄົນນັ້ນແມ່ນເຂົາເຈົ້າຕົ້ມຕ່າງເນາະ ເຂົາເຈົ້າຕົ້ມໃສ່ໃບສົ້ມໃບຫຍັງ ແລ້ວກໍຈະໃສ່ແກງໜໍ່ໄມ້. ນ້ອງຄິງກໍຊິຕົ້ມເລີຍເນາະ ເພາະວ່າບ້ານເຮົາແມ່ນກິນແມ່ນເຮົາຕົ້ມໃສ່ກັບໜໍ່ໄມ້ເລີຍນະທຸກຄົນ ເຮັດແກງເລີຍນະ. ເຮົາກໍຊິໃສ່ແບບນີ້ເລີຍເນາະທຸກຄົນ. ບາງຄົນແມ່ນເຂົາເຈົ້າຕົ້ມ ຕົ້ມໃສ່ໃບສົ້ມມາຫຍັງ ແລ້ວເຂົາເຈົ້າຈັ່ງໃສ່ແກງເນາະ. ສ່ວນບ້ານເຮົາ ບ້ານນ້ອງຄິງ ເຂົາເຄີຍອັນນັ້ນໃສ່ ເຮົາເຄີຍໃສ່ແບບນີ້ເນາະທຸກຄົນ ແຕ່ວ່າມັນບໍ່ຄັນບໍ່ຫຍັງດອກເນາະພີ່ນ້ອງ. ຕອນອັນນັ້ນເຮົາເອົາເປືອກອອກຫັ້ນແມ່ນມັນຄັນເນາະທຸກຄົນ ແຕ່ວ່າເຮົາເຮັດແກງແລ້ວ ຕົ້ມອັນນັ້ນສຸກແລ້ວ ມັນຈະບໍ່ຄັນເນາະ ເວລາເຮົາກິນຫັ້ນນະທຸກຄົນ. ມື້ນີ້ອັນເຮົາຊິມີຜັກຂະແຍງໃສ່ນຳເລີຍທຸກຄົນ ເພາະວ່າເຮົາໄປຕະຫຼາດຕອນແລງວານນີ້ເນາະ ເຮົາກໍເລີຍໄດ້ຊື້ຜັກຂະແຍງມາເພື່ອແກງໜໍ່ໄມ້ໂດຍສະເພາະອັນນີ້ທຸກຄົນ. ມີຜັກຂະແຍງໃສ່ກະມັນ ບໍ່ມີຊີ້ນມີຫຍັງໃສ່ກະມັນກະແຊບຫັ້ນນະພີ່ນ້ອງ. ຫຼັງບ້ານທຸກຄົນນີ້ ມີແຕ່ຍອດອວບໆ ພີ່ນ້ອງ ເຮົາຊິໃສ່ແກງໜໍ່ໄມ້ເນາະທຸກຄົນ. ນີ້ທຸກຄົນ ມາເດີ ມາກິນເຂົ້າຕອນແລງນຳກັນພີ່ນ້ອງ ນີ້ເນາະ. ແກງໜໍ່ໄມ້ໃສ່ລຳກະບຸກ ແລ້ວກະໃສ່ຜັກຂະແຍງພີ່ນ້ອງ ປະມານນີ້ເລີຍເດີ. ແລ້ວກະມີອັນນີ້ ອ່ອມປາຊິວທຸກຄົນ ມາເດີ ມາກິນເຂົ້າແລງນຳກັນພີ່ນ້ອງ ນີ້.